ະນະເຂົ້າສອງຕົວເນາະ ເອົາມາປະສົມໃສ່ກັນເນາະ ໃຫ້ເປັນຕົວດຽວ. ມີທັງໝົດຫົກຕົວເນາະ ມີຕົວ ຍ ເນາະ ຕົວ ງ ຕົວ ມ ຕົວ ນ ແລະ ຕົວ ວ ເນາະ. ນີ້ຄືພະຍັນຊະນະປະສົມໃນພາສາລາວເຮົາເນາະ. ບັດນີ້ອາຈານຈະພາພວກຫຼານເຂົ້າສູ່ບົດຮຽນເນາະ ບົດທີ 11 ຕໍ່ອັກສອນລາວ ເຮົາມາເຂົ້າຂໍ້ 2 ເນາະ ພວກຫຼານ. ຂໍ້ 2 ຮຽນກ່ຽວກັບສະຫຼະເນາະ ສະຫຼະໃນພາສາລາວເຮົາເນາະ. ສະຫຼະແມ່ນຫຍັງ ພວກຫຼານວ່າເນາະ? ສະຫຼະແມ່ນເນາະ ໝວດອັກສອນເນາະ ທີ່ວ່າເອົາໄວ້ປະສົມກັບພະຍັນຊະນະເນາະ ໃຫ້ເກີດເປັນສຽງອ່ານເນາະ ໃຫ້ເກີດເປັນພະຍາງ ເປັນຄຳເວົ້າເນາະ ແລະ ມີທັງໝົດ 28 ຕົວເນາະ 28 ຕົວ. ເຊິ່ງ 28 ຕົວນັ້ນເນາະ ຈະມີສະຫຼະສຽງສັ້ນ ແລະ ສະຫຼະສຽງຍາວເນາະ. ມີທັງໝົດເປັນ 12 ຄູ່ເນາະ ເປັນ 12 ຄູ່ ແລະ ມີສະຫຼະພິເສດອີກສີ່ຕົວເນາະ. ເຮົາມາເບິ່ງເລີຍ ນີ້ຄືສະຫຼະໃນພາສາລາວເຮົາເນາະ. ສະຫຼະສຽງສັ້ນເປັນຄູ່ກັບສະຫຼະສຽງຍາວເນາະ ສະຫຼະ ອະ ສະຫຼະ ອາ ສະຫຼະ ອິ ສະຫຼະ ອີ ສະຫຼະ ອຶ ສະຫຼະ ອື ສະຫຼະ ອຸ ສະຫຼະ ອູ ເນາະ ສະຫຼະ ເອ ສະຫຼະ ເອ ສະຫຼະ ແອະ ສະຫຼະ ແອ ສະຫຼະ ໂອະ ສະຫຼະ ໂອ ສະຫຼະ ເອາະ ສະຫຼະ ອໍ ເນາະ ສະຫຼະ ເອີ ສະຫຼະ ເອີ ສະຫຼະ ເອຍ ສະຫຼະ ເອຍ ສະຫຼະ ອວະ ສະຫຼະ ອວ ສະຫຼະ ເອືອ ສະຫຼະ ເອືອ ແລະ ສະຫຼະພິເສດເນາະ ພວກຫຼານ ມີສະຫຼະ ໄອ ສະຫຼະ ໄອ ສະຫຼະ ເອົາ ສະຫຼະ ອຳ ເນາະ. ສຳລັບສະຫຼະພິເສດນີ້ເນາະ ແມ່ນໄດ້ຈາກສະຫຼະ ອະ ເອົາມາປະສົມກັບແມ່ສະກົດ ຍ ມ ວ ເນາະ ແລ້ວເກີດເປັນສະຫຼະພິເສດ. ແລະ ສະຫຼະພິເສດນີ້ແມ່ນບໍ່ສາມາດຕື່ມແມ່ສະກົດໃດໃສ່ໄດ້ອີກເນາະ ເພາະວ່າມັນມີສຽງສະກົດຢູ່ໃນຕົວຂອງມັນແລ້ວເນາະ. ນີ້ຄືສະຫຼະໃນພາສາລາວເຮົາມີທັງໝົດ 28 ຕົວເນາະ ລວມທັງສະຫຼະພິເສດພ້ອມ. ເຮົາມາເຂົ້າຂໍ້ຕໍ່ໄປເນາະ ວັນນະຍຸດເນາະ ພວກຫຼານ. ວັນນະຍຸດໃນພາສາລາວເຮົາແມ່ນຫຍັງນໍເນາະ? ວັນນະຍຸດເນາະ ແມ່ນໝວດຄຳໜຶ່ງເນາະ ແມ່ນອັກສອນໝວດໜຶ່ງ ເຊິ່ງໃຊ້ໄວ້ສຳລັບຜັນສຽງ ປ່ຽນສຽງເນາະ ປ່ຽນສຽງໄປຕາມທີ່ສຽງທີ່ເຮົາຕ້ອງການເນາະ ປ່ຽນຈາກສຽງສະຫຼະ ສຽງພະຍັນຊະນະເນາະ ໃຫ້ປ່ຽນໄປຈາກສຽງເດີມ. ນອກຈາກນັ້ນເນາະ ຍັງເພື່ອກຳນົດໃຫ້ມີສຽງຂຶ້ນສຽງລົງເນາະ ເພິ່ນຈຶ່ງບັງຄັບໃຫ້ໃຊ້ວັນນະຍຸດນີ້ເນາະ ມາເປັນຕົວບັງຄັບສຳລັບການຜັນສຽງເນາະ. ວັນນະຍຸດໃນພາສາ